ໜ່ວຍພັກຮາກຖານ ກົມກວດກາລັດ ໄດ້ຈັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 7 ຂຶ້ນໃນວັນທີ 23 ມັງກອນ 2026 ໂດຍການເປັນປະທານຮ່ວມຂອງສະຫາຍ ພູວົງ ກິດຕະວົງ ຄະນະປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ຂັນຄຳ ໄຊຍະວົງ ກຳມະການພັກ, ຮອງປະທານກວດກາພັກກະຊວງ, ເລຂາໜ່ວຍພັກຮາກຖານ, ຮັກສາການຫົວໜ້າກົມກວດກາລັດ, ມີຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກພາຍໃນກົມ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ຂອງໜ່ວຍພັກຮາກຖານ ກົມກວດກາລັດ ຄັ້ງທີ 7 ໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານການເມືອງ, ບົດສຳຫຼວດການນຳພາລວມຂອງຄະນະພັກຮາກຖານຊຸດທີ 6 ຊຶ່ງໄດ້ສະຫຼຸບຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວການນຳພາຊີ້ນຳຂອງຄະນະໜ່ວຍພັກໃນໄລຍະຜ່ານມາ. ພ້ອມນີ້ກອງປະຊຸມໄດ້ເປັນເອກະສັນກັນຮັບຮອງເອົາທິດທາງແຜນການ 5 ປີໃນຕໍ່ໜ້າ ນັບແຕ່ປີ 2026 ຫາ 2030. ໃນກອງປະຊຸມຄັ້ງນີ້, ບັນດາສະຫາຍຜູ້ແທນກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ຖືກຕ້ອງສອດຄ່ອງຕາມມາດຖານເງື່ອນໄຂທີ່ກຳນົດໄວ້, ຊຶ່ງມີຜູ້ຮັບສະໝັກເລືອກຕັ້ງທັງໝົດຈຳນວນເກົ້າສະຫາຍ. ຜ່ານການປ່ອນບັດເລືອກຕັ້ງ, ກອງປະຊຸມໄດ້ເປັນເອກະສັນເລືອກໄດ້ເຈັດສະຫາຍ ດັ່ງນີ້: ສະຫາຍ ຂັນຄຳ ໄຊຍະວົງ ເປັນເລຂາໜ່ວຍພັກ, ສະຫາຍ ບຸນເກີດ ສຸວັນນະເສນ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາໜ່ວຍພັກ, ສະຫາຍ ສຸລິນທອນ ເພັດໄຊສີ ເປັນກຳມະການໜ່ວຍພັກ ທັງເປັນຮອງປະທານກວດກາໜ່ວຍພັກ, ສະຫາຍ ປະຫວັດ ພີລາວົງ ເປັນກຳມະການໜ່ວຍພັກ, ສະຫາຍ ນະຄອນໄຊ ພິມມະຈານ ເປັນກຳມະການໜ່ວຍພັກ, ສະຫາຍ ນາລັດ ບົວດອກທອງ ເປັນກຳມະການໜ່ວຍພັກ, ສະຫາຍ ບຸນມາ ວໍລະສານ ເປັນກຳມະການໜ່ວຍພັກ. ໂອກາດນີ້, ສະຫາຍ ພູວົງ ກິດຕະວົງ ຄະນະປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານລັດຖະກອນ ປະຕິບັດໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມນັ້ນສະຫາຍຍັງໄດ້ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວິຊາສະເພາະ ກໍຄືວຽກງານຂະແໜງກວດກາລັດ ໃຫ້ມີປະສິດທິຜົນກວ່າເກົ່າ, ໂດຍຮຽກຮ້ອງມາຍັງຄະນະໜ່ວຍພັກ, ສະມາຊິກພັກ ແລະ ພະນັກງານລັດຖະກອນທັງໝົດພາຍໃນກົມ ຈົ່ງເຊີດຊູສະຕິປັນຍາດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເຮັດວຽກງານຢ່າງມີແຜນການ, ໂຄງການ ແລະ ແຜນງານຢ່າງລະອຽດ, ສ້າງທ່າຫັນປ່ຽນໃໝ່ຢ່າງຕັ້ງໜ້າ, ບຸກບືນພັດທະນາຕົນເອງຢ່າງບໍ່ຢຸດຢັ້ງ, ພ້ອມທັງສະເໜີໃຫ້ຄະນະໜ່ວຍພັກຊຸດໃໝ່ຕ້ອງໄດ້ຄົ້ນຄວ້າປັບປຸງຕາມຫ້າຫຼັກການ ແລະ ສາມທິດນຳຢ່າງຕໍ່ເນື່ອງເຂົ້າສູ່ລວງເລິກ, ສ້າງຄວາມສາມັກຄີພາຍໃນພາຍນອກ, ເຮັດໃຫ້ສະມາຊິກພັກມີຄວາມເຂັ້ມແຂງ ແລະ ເປັນພະນັກງານຫຼັກແຫຼ່ງທີ່ມີຄຸນນະພາບ, ນຳໜ້າໃຫ້ກາຍເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ.